ມົງວ່າເອົາມົງຊົງໄດ້ບໍ່? ໄດ້. ມົງວ່າເອົາມົງວືໄດ້ບໍ່? ໄດ້. ໄດ້ບໍ່? ໄດ້. ນ້ອງເຊເລຍກໍທັກຫາອ້າຍ ຂໍເອົາຄລິບອ້າຍລັກ ອ້າຍແອບຖ່າຍນ້ອງນະ ຖ່າຍສາວນາງງາມນະ ແລ້ວກິນເຂົ້າກັບຫຍັງ? ຄືວ່າງາມແທ້ຂອງນ້ອງເນາະ. ກິນໄປເຍຍນ້ອງຈີນ. ຫຶ? ກິນເຂົ້າປຽກ. ກິນເຂົ້າປຽກ. ງາມຄົນລະແບບເນາະ. ອ້າຍກໍຢາກຫຼໍ່ຢູ່ ແຕ່ພໍ່ແມ່ບໍ່ໃຫ້ຫຼໍ່. ບໍ່ໃຫ້ຫຼໍ່ກໍໃຫ້ດັງເດ້. ບໍ່ໃຫ້ຫຼໍ່ໃຫ້ດັງ ດັງແມບ. ນຳບໍ່? ລ້ານໜຶ່ງພໍໄດ້. ພໍໄດ້ຢູ່ເນາະ. ຊັ້ນກໍທາຍຖືກເລກ 800 ລ້ານກ່ອນ ອ້າຍຊິມາຈ້າງ. ງາມ ງາມ ນ້ອງງາມ ງາມຕະຫຼອດການ ບໍ່ມີຍິງໃດປຽບປານ ເພາະສະຫວັນຍົກໃຫ້ນ້ອງງາມ. ເຄີຍຟັງເພງນີ້ບໍ່? ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຈື່ແລ້ວບໍ່ຊ່ອງອ້າຍນະ? ອ້າຍວ່າເມື່ອກີ້ນີ້ເດ້ ຊ່ອງບ່າວນຶກ ບ່າວນຶກເຜົ່າໄປເນາະ. ຄືຕອນນີ້ບ່າວນຶກຢູ່ທີ່ບ້ານນ້ຳປຸ້ຍອີກແລ້ວພີ່ນ້ອງເນາະ. ເລາະຕາມຫາຜູ້ສາວມົ້ງງາມໆຢູ່ແຖວນ້ຳປຸ້ຍພີ່ນ້ອງເນາະ. ຜູ້ສາວຫຼາຍແຮງພີ່ນ້ອງເນາະ. ພໍດີມື້ນີ້ບ່າວນຶກກະໄປນຳຍາດມາພີ່ນ້ອງເນາະ. ແລ້ວກໍມາເຈີກັບນາງຟ້າທີ່ຕົກມາຈາກສະຫວັນສອງຄົນພີ່ນ້ອງເນາະ. ສະບາຍດີ. ໂດຍ ຫາກໍເຫັນຜູ້ສາວມົ້ງງາມຄັ້ງແລກແລ້ວນີ້. ເຂີນເລີຍ. ອ້າຍກໍຍັງເຂີນພວກນ້ອງເດ້ ພວກນ້ອງງາມເດ້. ຈັກຊິຖາມພວກນ້ອງຈັ່ງໃດເນາະ. ດຽວອ້າຍຊິຖາມຊື່ນ້ອງຜູ້ນີ້ກ່ອນເນາະ. ສະບາຍດີ. ສະບາຍດີ. ຊື່ວ່າ? ຊື່ປາເຍຍ. ນ້ອງປາເຍຍ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ມ.? ມ.5. ມ.5 ອໍ ນ້ອງປາເຍຍຈັກປີແລ້ວ? 15. ອ້າຍເຄີຍສຳພາດນ້ອງຢູ່ນະ ປາເຍຍ ປາເຍຍນີ້. ອ້າຍເຄີຍຖ່າຍນ້ອງບໍ່? ເຄີຍ. ນັ້ນ ອ້າວ ດຽວໆ ນ້ອງປາເຍຍ ປາເຍຍ ອ້າຍສຳພາດນ້ອງຢູ່ໃສ? ຢູ່ນີ້ບໍ່? ແມ່ນ. ຫຼືວ່າຢູ່ໃສ? ບຸນກິນຈຽງແມ່ນບໍ່? ຢູ່ນີ້ ຈື່ ຮະ? ແມ່ນ. ຜູ້ໃດ? ບໍ່ຈື່ນະ ແຕ່ວ່າ ນ້ອງປາເຍຍ ໂອ້ຍ ໄດ້ສຳພາດຜູ້ສາວມົ້ງຫຼາຍຄົນຢູ່ ເປັນຮ້ອຍໆຄົນພີ່ນ້ອງ ແຕ່ບໍ່ຈື່ເນາະ. ຫຼາຍຄົນເນາະ. ນ້ອງເຂົ້າໄປເບິ່ງຕົວເອງຢູ່ໃນຢູທູບຫຼືບໍ່? ເຫັນຢູ່ບໍ່ ຫຼືບໍ່ເຫັນເທື່ອ? ບໍ່. ເຫັນເນາະ. ດຽວມື້ນັ້ນອ້າຍຊິເອົາຊື່ຊ່ອງໃຫ້ເນາະ. ເປັນຜູ້ສາວບ້ານນ້ຳປຸ້ຍເລີຍແມ່ນບໍ່? ແມ່ນ. ໂດຍໆ ຜູ້ນີ້ຊື່ວ່າຈັ່ງໃດ? ຈີ. ນ້ອງຈີ. ແມ່ນ. ອໍ ຈີ ສຸກແລ້ວກໍກິນເລີຍ. ນ້ອງຈີ. ຢູ່ເບື້ອງນີ້ເນາະ ແຈ້ງນີ້ບໍ່? ອ້າຍຫຼໍ່ບໍ່? ຜູ້ສາວສອງຄົນງາມບໍ່? ຕ້ອງຖາມ FC ເນາະ FC ກຳລັງເບິ່ງຢູ່ເດ້ນີ້ເນາະ. ນ້ອງຈີເດ້ ຈັກປີແລ້ວປີນີ້ນະ? 14. 14 ປີ. ອ້າວ ແມ່ນ. ໂອ້ ເປັນຜູ້ໃຫຍ່ເລີຍເນາະ ສູງກວ່າອ້າຍຊ້ຳແມ່ນບໍ່? ແທ້ເນາະ ສູງສ່ຳກັນບໍ່ເຮົານີ້? ເບິ່ງຜູ້ໃດສູງ ຜູ້ໃດສູງ? ອ້າຍຊື່ນຶກເດີ ອ້າຍນຶກ ອ້າຍນຶກກັບນ້ອງຈີ. ອ້າຍສູງໜ້ອຍໜຶ່ງບໍ່? ໜ້ອຍໜຶ່ງເນາະ. ອ້າຍເປັນຜູ້ຊາຍເດ້ ຖ້ານ້ອງເປັນຜູ້ຊາຍ ນ້ອງຈະສູງກວ່າອ້າຍອີກ. ເບິ່ງນີ້ເນາະ. ມີຜູ້ບ່າວໝົດແລ້ວບໍ່ນີ້? ມີຜູ້ບ່າວໝົດແລ້ວບໍ່? ມີຜູ້ບ່າວໝົດແລ້ວບໍ່? ຍັງ. ອ້າວ ຍັງ ບໍ່ໄດ້ເຮັດໃດ. ມີແລ້ວ. ອ້າວ ນ້ອງຈີມີແລ້ວ? ແມ່ນ. ໝົດສິດ. ນ້ອງປາເຍຍໂສດຢູ່ເດີເນາະ ຜູ້ໃດຢາກຈີບເນາະ. ຝາກເບີໄວ້ໄດ້ບໍ່? ຍັງຈື່ເບີຢູ່ບໍ່ ນ້ອງປາຈີ? ດຽວໆ ແປັບໜຶ່ງ. ເບິ່ງໄວ້ຖ້າເນາະ. ຍັງຖາມນ້ອງປາຈີບໍ່ ຫຼືຈີຊື່ໆ? ຈີ. ນ້ອງຈີ 14 ປີ ຍັງເຂົ້າໂຮງຮຽນຢູ່ ມ.5 ບໍ່? ມ.3. ມ.3 ມ.3 ເນາະ. ເປັນຜູ້ສາວບ້ານນ້ຳປຸ້ຍຄືກັນແມ່ນບໍ່? ແມ່ນ. ມົ້ງຫຍັງ? ມົ້ງວື. ມົ້ງວື ແນ່ ຜູ້ສາວມົ້ງວືນີ້ມີແຕ່ຜູ້ງາມເບິດໃດ໋ ແມ່ນບໍ່? ມົ້ງວືໝົດແມ່ນບໍ່? ແມ່ນ. ນັ້ນ ສາວມົ້ງວືເນາະ ງາມເນາະ. ພວກນ້ອງກໍເຮັດໄຮ່ເຮັດສວນຢູ່ບໍ່? ເຄີຍເຮັດ ແຕ່ຕອນນີ້ບໍ່ເຮັດລະ. ອໍ ເບິ່ງພວກນ້ອງແລ້ວບໍ່ຄືຄົນແບບເຮັດໄຮ່ເຮັດສວນເຮັດນາຫັ້ນນະ ເພາະວ່າຄ້າຍໆແບບຢູ່ຫຼ້າໆ ແບບເປັນນາງຟ້າຫັ້ນນະ. ງາມຄືນາງຟ້າເນາະ ຕົກມາຈາກສະຫວັນ. ນ້ອງມີຊ່ວງມາແລ້ວ. ນ້ອງມີຊົງ ນ້ອງມີຊົງ ແມ່ນບໍ່? ແມ່ນ. ແມ່ນບໍ່? ຮູ້ຈັກນ້ອງມີຊົງບໍ່? ນັ້ນ ໂອ້ຍ ບັດນີ້ຊິຕຳກັນແລ້ວບັດນີ້ ຈັກນ້ອງມີຊົງຊິນອນຖ້າຢູ່ບໍ່ເນາະ? ຮະ? ສະບາຍດີ ນ້ອງມີຊົງ ຈັກໄປເບິ່ງໜຶ່ງກ່ອນ. ໂອ້ຍ ຢ່າຟ້າວໄປເທື່ອ ເບຣກໄວ້ກ່ອນ. ໂອເຄ ກັບພໍດີອັນນ້ອງມີຊົງຄົນງາມຂອງເຮົາມາແລ້ວ. ສະບາຍດີນ້ອງມີຊົງ. ໂດຍເນາະ ໂອ້ ຄົນເບິ່ງນ້ອງ 20,000 ແລ້ວເດ້ ຢູ່ໃນຢູທູບ. ປ້າ ຄົນດັງຕົວນີ້ເນາະ. ດັງກະຄົມອີກເນາະ. ມານີ້ ມານີ້. ເອົາ ມື້ນີ້ຊິ ເຮົາຊິໄປໃສເນາະ? ຊິໄປກິນເບຍບໍ່? ບໍ່ມັກກິນບໍ່? ຈັກຊິເອົາໄມໃຫ້ຜູ້ໃດຫົວນີ້? ຜູ້ໃດຈັບໄມ? ເອົາໃຫ້ເຂົາກໍໄດ້. ນ້ອງປາເຢຍເນາະ. ປາເຢຍຈັບໄມໃຫ້ເດີ້. ໂອເຄ ນ້ອງມີຊົງແທ້ ທຳມະດາແລ້ວພີ່ນ້ອງເນາະ. ບໍ່ຕື່ນເຕັ້ນຈັກໜ້ອຍເດ້ເນາະ ແຕ່ນ້ອງຈີກັບນ້ອງປາເຢຍເນາະ ຄັ້ງແລກ. ບໍ່ແມ່ນໃດ ເຄີຍສຳພາດນ້ອງຢູ່ເດ້ເນາະ. ແຕ່ໜ້ອຍດຽວເນາະ ມື້ນັ້ນເນາະ ແມ່ນບໍ່? ນ້ອງປາເຢຍ ມົງວືເນາະ ມົງຊົງເນາະ. ອ້າຍແມ່ນມົງວາ ມົງວາເອົາມົງຊົງໄດ້ບໍ່? ໄດ້. ມົງວາເອົາມົງວືໄດ້ບໍ່? ໄດ້ ໄດ້ບໍ່? ໄດ້ ໄດ້ເນາະ. ຄວາມຈິງລະອ້າຍຕົວະຊື່ ອ້າຍບໍ່ແມ່ນຄົນມົ້ງ ອ້າຍຄົນຊົນເຜົ່າໄປ. ຮູ້ຈັກຊົນເຜົ່າໄປບໍ່? ບໍ່. ຊົນເຜົ່າລົວະ ບໍ່ຮູ້ເລີຍ? ບໍ່ ບໍ່ຮູ້. ຄ້າຍໆແບບຊົນເຜົ່າ ອັນ ຊົນເຜົ່າລາວເທິງນີ້ຮູ້ບໍ່? ລາວເທິງ ລາວເທິງຮູ້ ກຶມມຸອັນນີ້. ແມ່ນ. ເຜົ່າອ້າຍນີ້ຈະຈັດຢູ່ໃນເຜົ່າກຶມມຸ ແຕ່ການເວົ້ານີ້ບໍ່ຄືກັນ. ຄືກັນໜ້ອຍໜຶ່ງຊື່ໆ. ບໍ່ກິນເບຍບໍ່? ອ້າຍຊິຊື້ເບຍໃຫ້ກິນ. ບໍ່ ບໍ່ກິນ. ມື້ໜ້າກ່ອນເນາະ. ແມ່ນ. ໃຫ້ອາຍຸຮອດ 18 ປີກ່ອນເນາະ ຈັ່ງກິນ. ມີຊົງ ເປັນຈັ່ງໃດ? ທັງຖາມເບື້ອງຂວາ ຖາມເບື້ອງຊ້າຍເລີຍມື້ນີ້. ນ້ອງມີຊົງສະບາຍດີຢູ່ບໍ່? ຫຶ? ສະບາຍດີ. ອໍ ຄິດວ່າເປັນ I love you. ບໍ່ ມື້ກ່ອນນີ້ອ້າຍໂທ ອ້າຍແຊັດຫານ້ອງແລ້ວ ນ້ອງມີຊົງບໍ່ສະບາຍແມ່ນບໍ່? ເປັນໄຂ້ ໄຂ້ໃຈ ບໍ່ແມ່ນຄິດຮອດຜູ້ບ່າວນະ? ບໍ່ແມ່ນ ໄຂ້ໃຈ ບໍ່ແມ່ນ. ກິນເຂົ້າແລ້ວບໍ່? ກິນເຂົ້າສວຍແລ້ວບໍ່? ຍັງບໍ່ໄດ້ກິນເທື່ອ? ບໍ່ຢາກບໍ່? ບໍ່ຢາກກິນ. ບໍ່ຢາກກິນເທື່ອ. ອໍ ເຮົາຍັງຕິດໜີ້ ຕິດໜີ້ນ້ອງມີຊົງຢູ່ເນາະ. ມື້ນັ້ນອ້າຍຊິວ່າເອົາຂອງມາໃຫ້ນ້ອງເມຍ ຄ່າຖ່າຍຄລິບມື້ນັ້ນ. ມັນກະເທີນເນາະ. ນ້ອງມີຊົງກະຄືຊິຟ້າວໄປເຮັດພິທີອີ່ຫຍັງ ພິທີລົງໝາກກົງບໍ? ຜູ້ໃດເປັນຫຍັງ? ຜູ້ໃດບໍ່ສະບາຍ? ຄືວ່າລົງໝາກກົງ ຜູ້ໃດບໍ່ສະບາຍນະ? ແຄ່ຂອງເຂົາຊິ ຂອງເຂົາ. ຂອງເຂົາເຮົາບໍ່ໄປກະໄດ້ ຂອງພີ່ນ້ອງແມ່ນບໍ່? ຮູ້ຈັກລົງໝາກກົງບໍ່? ຮູ້ບໍ່? ເນາະ ເຮັດຈັ່ງໃດເນາະ? ບໍ່ຟ້າວ ບໍ່ຟ້າວຫຼາຍບໍ່? ຊິຟ້າວບໍ່? ທຳມະດາ ທຳມະດາ. ອາບນ້ຳກ່ອນເນາະ. ເນາະ ນ້ອງຈີເນາະ ອາບນ້ຳກ່ອນເນາະ. ໄປ ຮ້ອນເດ້ ອ້າຍຮ້ອນຕອນນີ້ນະ. ໜາວ. ໜາວບໍ່? ໜາວກໍຫາຜູ້ບ່າວກອດ. ບໍ່ມີ. ບໍ່ມີ. ໂສດແມ່ນບໍ່ ນ້ອງປາເຍຍ? ນ້ອງຊົງໂສດແລ້ວແມ່ນບໍ່? ບໍ່ແມ່ນ. ຮະ? ມີເຈົ້າຂອງແລ້ວແມ່ນບໍ່? ເນາະ ຢ້ານນ້ອງມີຊົງຊິຟ້າວເນາະ ນ້ອງໄປເຮັດວຽກກ່ອນກໍໄດ້ ເປັນຫຍັງເດີ ດຽວອ້າຍຊິເອົາເງິນຄ່າຖ່າຍຄລິບໃຫ້ນ້ອງເຕີມບັດເດີ. 100,000 ໄດ້ຈັກມື້? ຄຸ້ມຈັກມື້? ມື້ດຽວ 100,000 ມື້ດຽວ. ຄ່າຖ່າຍຄລິບນ້ອງມື້ນັ້ນພີ່ນ້ອງເນາະ ຄ່າໂຄສະນາຂອງນ້ອງເນາະ ຄລິບນ້ອງເນາະ. ເອົ້າ ໜ້ອຍ ນ້ອງຫຼ້າຄຳແພງ ໂດຍ ໃຫ້ເຕີມມັດເດີ. ໂອເຄ ນ້ອງໄປເຮັດວຽກໄປເລີຍເນາະ. ໄປກັນເລີຍ. ໂດຍ ບາຍບາຍ. ໂອເຄ. ກໍມາປາ. ໂດຍ ນ້ອງມີຊົງເປົ່າ ມີວຽກແລ້ວເນາະ ມີທຸລະ. ວັນນີ້ເຮົາຊິມາລົມກັບນ້ອງປາເຍຍກັບນ້ອງຈີກ່ອນເນາະ ສາວມົງວື ຕົກມາຈາກສະຫວັນ ບໍ່ເປັນຫຍັງເລີຍເນາະ. ຄິດວ່າຕົກມາແລ້ວເປັນອັນນັ້ນອັນນີ້ ບໍ່ມີເນາະ ມີແຕ່ງາມເນາະ ຕົກມາແລ້ວກໍງາມພ້ອມເລີຍ. ຊ່ວງນີ້ແມ່ນເຂົາພັກ ບໍ່ໄດ້ໄປໂຮງຮຽນເນາະ? ແມ່ນ. ພັກຈັກອາທິດນະ? ໜຶ່ງ. ໜຶ່ງອາທິດ. ເອົ້າ ອ້າຍຄິດວ່ານ້ອງບໍ່ມີໄມ ອ້າຍເຮັດຈັ່ງຊີ້ຢູ່ ບໍ່ໄດ້ຍິນສຽງອ້າຍນຶກ. ໜຶ່ງອາທິດ ອາທິດນີ້ແມ່ນບໍ່? ແມ່ນ. ມື້ນີ້ວັນຈັນ. ວັນຈັນ. ວັນຈັນ ໝົດອາທິດນີ້ກະເຂົ້າຕໍ່ເນາະ. ຈົບ ມ.7 ແລ້ວຊິໄປຮຽນຫຍັງ? ຈະຊິໄປຮຽນ ນ້ອງປາເຍຍ ຈົບ ມ.7 ຊິຮຽນຫຍັງຕໍ່? ແຕ່ງກິນກັບ ໂອ້ ແຕ່ງກິນ ໂອ້ ໄປຮຽນ ແຕ່ງກິນ ແຕ່ງກິນ ແຕ່ງເຄັດ. ອໍ ບໍ່ຢາກໄປຮຽນພະຍາບານຫຍັງບໍ່? ທ່ານໝໍຫຍັງບໍ່? ບໍ່. ເບິ່ງນ້ອງຕາຄັກໄດ້ຢູ່ ຜ່ານຢູ່ເບິ່ງນີ້ນະ ນີ້ເປັນທ່ານໝໍຫັ້ນນະ ເປັນແພດຫັ້ນນະ ຄືຢູ່ນັ່ງຂາຍຢາຫຍັງ ແບບເລີຍຄື ແລ້ວນ້ອງຈີນ ຈົບ ມ.7 ຊິຮຽນຫຍັງຕໍ່ບໍ່? ແຕ່ງກິນ. ອ້າວ ຄືກັນບໍ່? ເໝືອນກັນ. ເໝືອນກັນ. ແລ້ວແຟນໄດ້ເອົາຄົນດຽວກັນ? ບໍ່. ບໍ່ແມ່ນ. ຄັນພວກນ້ອງບໍ່ຟ້າວນີ້ ຢາກພາອ້າຍໄປເກັບໄຂ່ບໍ່? ໃຫ້ຢືນເບິ່ງອ້າຍກໍໄດ້ ອ້າຍຊິໄປເກັບ. ໄດ້ ໄດ້ບໍ່? ໄດ້. ລົດບໍ່ມີຄົນລັກບໍ່? ເຂົາບໍ່ລັກບໍ່? ຂໍເຊັກເອົາກ່ອນເນາະ. ພາອ້າຍເລາະຫຼິ້ນເບິ່ງໜຶ່ງກ່ອນເນາະ. ໄດ້. ມື້ເຊົ້ານີ້ກໍຫຼິ້ນຢູ່ ແຕ່ວ່າອັນນັ້ນ ສາມຄົນເນາະ ຜູ້ສາວມື້ເຊົ້ານີ້ນະ. ອາດຈະກິນອັນໄຂ່ ກິນອັນນັ້ນ ເຂົາກຳລັງເອົາຢູ່ຫັ້ນເນາະ. ເຂົາເອີ້ນຫຍັງເກາະ ໄຂ່ນະ ແມ່ນບໍ່? ໄຂ່ໄກ່ອີ່ຫຍັງ ໄກ່ ໄຂ່ ໄຂ່ໄກ່ອີ່ຫຍັງ. ລົດເອົາໄວ້ນີ້ເຂົາບໍ່ລັກບໍ່? ບໍ່ ບໍ່ລັກ. ຍ່າງຫຼິ້ນໄດ້ບໍ່? ໄດ້ບໍ່? ໄດ້. ໄປ. ອັນນີ້ແມ່ນລົດຜູ້ໃດ? ລົດນ້ອງປາເຍຍບໍ່ ຫຼືວ່າ ລົດຂ້ອຍ. ລົດຂ້ອຍບໍ່? ລົດຂ້ອຍບໍ່? ລົດນ້ອງ. ແມ່ນ. ນ້ອງປາເຍຍ. ລົດນ້ອງ. ກະແຈລົດບໍ່? ເອົາມ້ຽນບໍ່? ກະແຈຈິ. ວ່າພາອ້າຍຍ່າງຫຼິ້ນໜຶ່ງກ່ອນ. ເບິ່ງນ້ອງຈີແລ້ວຄືອັນຜູ້ສາວ. ອຸ້ຍ ຕື່ນໝົດ. ໂອ້ຍ ຕົກໃຈໝົດ. ເບິ່ງນ້ອງອັນ ນ້ອງຈີແລ້ວຄ້າຍໆຄືອັນແຟນຄຳຊາຍເນາະ. ຄຳຊາຍຕະຫຼົກ ຕະຫຼົກຫັ້ນນະ ຄົນດັງຫັ້ນນະ. ມື້ນັ້ນກໍໄປຖ່າຍຮູບນຳຄຳຊາຍໜ້ອຍໜຶ່ງເນາະ. ລົງເຟສແລ້ວເຂົາຄິດວ່າອ້າຍກັບຄຳຊາຍນີ້ຄືກັນເດ້. ໄປຖ່າຍຮູບກັບຄຳຊາຍ. ມື້ນັ້ນໄປບຸນອັນກອງເຂົ້າກໍເຫັນຄືກັນເດ້. ແມ່ນ ບຸນກອງເຂົ້າຫັ້ນແຫຼະ. ໄປ ພາອ້າຍຍ່າງຫຼິ້ນໄດ້ເນາະ. ຄົນງາມເນາະ. ງາມຈັ່ງຊີ້ ເຂົາເຈົ້າຄືບໍ່ເອົາພວກນ້ອງໄປເປັນນາງທິດາບຸນກອງເຂົ້າໃຫຍ່. ຮູ້ຈັກນ້ອງອັນ ນ້ອງຫຍັງເກາະ ອັນ ນ້ອງເຊຍລີຊົງ ນ້ອງຊີເລຍບໍ່? ຊີເລຍ ຊີເລຍຊົງແມ່ນບໍ່? ແມ່ນ ນັ້ນມົງຊົງເນາະ. ບໍ່ລົບກວນພວກນ້ອງຕິ? ພາອ້າຍຍ່າງຫຼິ້ນພຸ້ນໄດ້ບໍ່? ໄດ້ ໄດ້ເນາະ. ນາງງາມນີ້ເຂົາຕ້ອງເອົາແບບໃດ? ແບບອັນ ແບບຜ່ານນະ ໃຫ້ຜ່ານນະ ຄົນສູງບໍ່? ແມ່ນ ແລ້ວກໍຕອບຄຳຖາມໄດ້ບໍ່? ໂອ້ ອັນ ບ້ານເມືອງພຽງເນາະ ໄດ້ທີໜຶ່ງແມ່ນບໍ່? ທີສອງແມ່ນບ້ານຫຍັງ? ປົງຫວ່າງບໍ່? ບໍ່ຮູ້ຄືກັນ ບໍ່ໄດ້ເຊຍນຳ. ອໍ ບໍ່ໄດ້ເບິ່ງບໍ່? ນ້ອງອາເລຍ ນ້ອງຫຍັງເກາະ? ເຊເລຍ ເຊເລຍ ນ້ອງເຊເລຍກໍທັກຫາອ້າຍ ຂໍເອົາຄລິບ ອ້າຍລັກ ອ້າຍແອບຖ່າຍນ້ອງນະ ຖ່າຍສາວນາງງາມນະ ແລ້ວຂໍນຳອ້າຍ ລາວບໍ່ສະບາຍ ຊິໄປຫຼິ້ນນຳລາວຢູ່. ນ້ອງແບບເປັນຫຍັງເກາະ ເປັນຕຸ່ມນະ ລາວກໍຖ່າຍວິດີໂອໃຫ້ເບິ່ງ ເປັນຕຸ່ມ ເປັນ ເອີ້ນອີ່ຫຍັງ ເປັນຜື່ນ ເປັນຫຍັງ. ນ້ອງບໍ່ເອົາລົດມາລ້າງບໍ່? ບໍ່. ເອົາກະແຈລົດ ບໍ່ໄດ້ ກະແຈລົດເດ້ ກະແຈລົດເອົາມາແລ້ວ. ບໍ່ ກະແຈລົດອ້າຍນະ ດີ ໄປເອົາກະແຈລົດໄປ. ບາງທີໂຈນແອບເບິ່ງເຮົາຢູ່ບໍ່ຈັກເນາະ. ຈັກໜ້ອຍໄດ້ຍ່າງກັບບໍ່ໄດ້ເດ້ເນາະ. ອ້າຍໄດ້ຍ່າງກັບບໍ່ໄດ້ເນາະ ໄກໂພດເນາະ ໄຊຍະພຸ້ນ. ໄປ ເຮົາຍ່າງໄປກ່ອນເດ້. ໂອ້ ມາແຖວນີ້ກໍເຈີແຕ່ນາງຟ້າເນາະ. ສາວນ້ຳປຸ້ຍນີ້ຄືວ່າຕິດອັນດັບໜຶ່ງແລ້ວແຫຼະ ງາມ. ພວກນ້ອງຢູ່ແຖວໃດ ເຮືອນນະ? ຢູ່ມໍ່ ໂຮງໝໍພຸ້ນ. ພຸ້ນບໍ່? ທາງໄປນ້ຳຍາບບໍ່? ບໍ່ ອັນທາງໄປພູຟ້າ. ອ້າວ ພູຟ້າບໍ່? ບ້ານພູຟ້າ. ບ້ານພູຟ້າບໍ່? ແມ່ນ. ຍັງກະຢູ່ໃກ້ກັນ. ເຫັນທັງສອງແລ້ວເນາະ. ປານຜູ້ສາວເກົາຫຼີ ນ້ອງຈີ ນ້ອງໄປຢ້ຽມນັ້ນຄືອັນຜູ້ສາວຕ່າງປະເທດ ຜູ້ສາວອັງກິດຫັ້ນນະ ສາວອັງກິດ ສາວຝຣັ່ງຫັ້ນນະ. ໜ້າຕາຄ້າຍຄືຜູ້ບ່າວ. ບໍ່ອາຍບໍ່? ພວກນ້ອງບໍ່ອາຍບໍ່? ອາຍຖ່າຍຄລິບ? ບໍ່. ບໍ່ອາຍເນາະ. ເຮົາເປັນຄົນດັງແລ້ວເນາະ ດັງແມບ ດັງແມບ. ມື້ເຊົ້ານີ້ອ້າຍກະມາຢູ່ແຖວນີ້ນະ ເລາະຍ່າງຫຼິ້ນຫັ້ນແຫຼະ. ຄັນຢູ່ກັບທີ່ແລ້ວມັນອັນນັ້ນ ບໍ່ຄ່ອຍໂອເຄ. ໄປ. ປົກກະຕິແລ້ວກິນເຂົ້າກັບຫຍັງ? ຄືວ່າງາມແທ້ພວກນ້ອງເນາະ. ກິນໄປເຢຍນ້ອງຈີນ. ຫຶ? ກິນເຂົ້າປຽກ. ກິນເຂົ້າປຽກ. ອ້າວ ຕ້ອງກິນເຂົ້າປຽກເນາະ. ອ້າວ ມັກກິນເຂົ້າປຽກ. ມັກກິນເຂົ້າປຽກບໍ່? ແມ່ນ. ນ້ອງມີຊົງ ມື້ນັ້ນອ້າຍຖາມວ່າກິນເຂົ້າກັບຫຍັງ? ກິນເຂົ້າກັບເຂົ້າປຽກຄືກັນເດ້. ງາມເດ້ ພວກນ້ອງກໍກິນເຂົ້າກັບເຂົ້າປຽກເນາະ. ມື້ໜ້າກ່ອນອ້າຍຕ້ອງກິນເຂົ້າປຽກ ຜິວອ້າຍຈຶ່ງຂາວ ຈຶ່ງຫຼໍ່. ພວກນ້ອງເຄີຍມາອາບນ້ຳຢູ່ນ້ຳປຸ້ຍນະບໍ່? ເຄີຍ. ເຄີຍ. ອໍ ມື້ນີ້ເດ? ອາບບໍ່? ອ້າຍຊິພາອາບ. ບຸມບຳ ບຸມບຳ. ໜາວ. ໜາວ. ຕ້ອງແມ່ນອັນເດືອນຫຍັງ? ເດືອນ 4 ເດືອນ 5 ກ່ອນເນາະ. ມັນຮ້ອນແລ້ວ ແບບບຸນສົງການເນາະ. ບຸນສົງການນີ້ເຂົາຈະມາຫຼິ້ນຢູ່ນີ້ແມ່ນບໍ່? ແມ່ນ. ລົມນຳເຮົາບໍ່? ບໍ່ ຄິດວ່າລົມນຳພວກນ້ອງບໍ່ແມ່ນ. ຈິເປົ່າລົມມົ້ງ ອ້າຍຈິເປົ່າລົມມົ້ງ ໃຫ້ລົມເບົາ. ລົມເບົາແມ່ນພາສາລາວແມ່ນບໍ່? ແມ່ນ. ທຳອິດອ້າຍກໍຄິດວ່າພວກນ້ອງເປັນຜູ້ສາວລາວລຸ່ມເດ້. ນ້ອງ ອັນນີ້ໃສ່ກັນແສງບໍ່ ຫຼືວ່າໃສ່ໃຫ້ງາມຊື່? ໃສ່ໃຫ້ງາມ. ລອງເອົາອອກດູ ແຮງງາມກວ່າເກົ່າ. ໂອ້ໂຫ ໂຄດງາມ ງາມກວ່າເກົ່າອີກ. ໃສ່ສີຕາແລ້ວຄືອັນທ່ານໝໍ ຄືແພດ. ນ້ອງຈີຄືຜູ້ສາວເກົາຫຼີ ຫຼືວ່າຜູ້ສາວຍີ່ປຸ່ນ. ລືມເອົາລົດມາລ້າງເລີຍເນາະ ຂີ່ໄປພຸ້ນເນາະ. ເອົາລົດມາລ້າງນີ້ຄືຊິຄັກ. ຕ້ອງກິນເຂົ້າປຽກເນາະ. ແທ້ ງາມແທ້ໆເນາະ. ບໍ່ເຄີຍພໍ້ເຄີຍເຫັນຜູ້ສາວງາມປານນີ້. ຍ່າງມາ ຍ່າງ ຮ້ອນ. ຈັກໜ້ອຍນີ້ກັບບ້ານແລ້ວໄປເຮັດຫຍັງ? ກັບເຮືອນແລ້ວຊິເຮັດຫຍັງ? ເຮັດວຽກຫຍັງຢູ່ເຮືອນບໍ່? ໄປລ້າງຖ້ວຍ. ລ້າງຖ້ວຍລ້າງບ່ວງ. ໃຫ້ອ້າຍນຶກໄປຊ່ວຍບໍ່? ຍ່າງມາ ຍ່າງມາເລີຍ. ຮະ? ເຂົາຫຼິ້ນລົດອະ. ເຂົາຫຼິ້ນລົດບໍ່? ອໍ ເດັກນ້ອຍຊິ ບໍ່ເປັນຫຍັງ. ບໍ່ແມ່ນລົດເຂົາຕິເມື່ອກີ້? ບໍ່. ບໍ່ແມ່ນລົດເຮົາຕິ? ກະແຈເຮົາບໍ່ນັ້ນຕິ? ບໍ່ ລົດເຂົານະ ເຂົາຂີ່ມາເມື່ອກີ້ຂອງເຂົາ ບໍ່ແມ່ນຂອງເຮົາ. ບໍ່ຮູ້ຄືກັນ. ແມ່ນບໍ່? ຄັນມີຄົນມາຈັບແລ້ວ ມັນຈະສົ່ງສັນຍານແມ່ນບໍ່? ແມ່ນ. ອໍ ຊັ້ນແລ້ວເຂົາຕ້ອງຢ້ານແລ້ວ ເຂົາຕື່ນ. ມັນມີສຽງດັງຂຶ້ນນະ. ບໍ່ເປັນຫຍັງບໍ່? ບໍ່ ຫຼືຊິໄປເບິ່ງກ່ອນ? ບໍ່ເປັນຫຍັງເນາະ. ຍ່າງມາກ່ອນ. ຢາກເບິ່ງພວກນ້ອງເດີນແບບມານະ. ລອງເບິ່ງດູ. ບໍ່ເປັນ. ຄວາມງາມ. ຮະ? ບໍ່ເປັນ. ຍ່າງຄືອັນເອື້ອຍອັນເຊຍເລຊົງ. ອ້າຍລືມຊື່ລະ. ຊີເລຍ ຊິບໍ່? ເຊຍເລຍ. ເຊຍເລຍ. ເຊຍເລຍກໍໄດ້. ເຊຍເລຍ ສະຫຼະເອຍໝົດແມ່ນບໍ່? ເຊຍເລຍຊົງແມ່ນບໍ່? ເຊຍເລຍ. ເຊຍເລຍຊົງເນາະ. ຕອນນັ້ນອ້າຍມາຕອນວັນທີຫຍັງວະ? ວັນທີ 7 ແມ່ນບໍ່? ແມ່ນ ວັນທີ 7 ເຂົ້າມາຊ້ອມຫັ້ນນະ ຊ້ອມເດີນແບບຫັ້ນເນາະ. ອ້າຍກະຈອບຖ່າຍ ອ້າຍກະລົງເຟສ ແລ້ວກໍມີຍອດວິວຄົນເບິ່ງຫຼາຍ ກະພໍດີນ້ອງເຈົ້າຂອງຄລິບຫັ້ນນະ ໄດ້ເຫັນເນາະ ນ້ອງເຊຍເລຍເຫັນແລ້ວກໍ ທັກຫາອ້າຍ ອ້າຍຂໍຄລິບນີ້ແດ່ວ່າຊັ້ນ. ອ້າຍກໍເລີຍສົ່ງໃຫ້ນ້ອງ. ດຽວເດີ ໃຫ້ພວກນ້ອງຕາກແດດກ່ອນ ໃຫ້ຜິວດຳກ່ອນຄືອ້າຍ. ອ່ະ ຍ່າງມາເລີຍ. ປາດ ຄວາມງາມເນາະ ງາມທັງຄູ່ເລີຍ ງາມຄົນລະແບບເນາະ. ອ້າຍກໍຢາກຫຼໍ່ຢູ່ ແຕ່ພໍ່ແມ່ບໍ່ໃຫ້ຫຼໍ່. ບໍ່ໃຫ້ຫຼໍ່ກໍໃຫ້ດັງຢູ່ດີ. ບໍ່ໃຫ້ຫຼໍ່ໃຫ້ດັງ ດັງແມບ. ພວກນ້ອງບໍ່ໄດ້ເຮັດຢູທູບບໍ່? ບໍ່. ບໍ່ໄດ້ເຮັດຊ່ອງເປັນຂອງຕົວເອງບໍ່? ໃຫ້ອ້າຍສ້າງໃຫ້ບໍ່? ຫຶ? ຖ້າຜູ້ໃດດັງກ່ອນຊິເຮັດ. ຕ້ອງດັງຢູ່ໃນຕິກຕັອກ ຫຼືວ່າເຟສບຸກກ່ອນເນາະ. ສ່ວນຫຼາຍເອັຟຊີອ້າຍກໍເປັນເອັຟຊີທາງຝັ່ງໄທ ເອັຟຊີທາງຝັ່ງໄທເນາະ. ຄື ດຽວ ບຶດໜຶ່ງເດີ. ອຸ້ຍ ອ້າຍຄືວ່າເຕ້ຍແທ້. ເອັຟຊີທີ່ຢາກມາເຫັນຜູ້ສາວງາມໆ ຜູ້ສາວມົ້ງເນາະ ຕ້ອງມາຂົວນ້ຳປຸ້ຍນີ້. ຜູ້ສາວຈະມາມັກຫຼິ້ນ ມັກຖ່າຍຄລິບ ມັກຖ່າຍຮູບຢູ່ນີ້. ຄືມື້ນີ້ບ່າວນຶກມາກະ ແຕ່ເຊົ້າກະເຫັນແຕ່ຜູ້ສາວແບບບໍ່ຂາດເລີຍ ມາຫຼິ້ນຢູ່ນີ້ເນາະ. ຜູ້ສາວນ້ຳປຸ້ຍ ບາງທີກະຜູ້ສາວຢູ່ບ້ານອື່ນ ເຂົາມາຖ່າຍຮູບຖ່າຍຄລິບຢູ່ນີ້ເນາະ. ຢາກມາເລີຍ. ພວກນ້ອງຮູ້ອັນປາກັງບໍ່? ບໍ່. ປາກັງ ບໍ່ຮູ້ແມ່ນບໍ່? ຄັນແມ່ນຜູ້ສາວລາວລຸ່ມນີ້ນະ ຈະຮູ້ຢູ່ເນາະ ແຕ່ພວກນ້ອງເປັນຜູ້ສາວມົ້ງເນາະ. ໂທລະສັບພວກນ້ອງຖ່າຍຮູບງາມບໍ່? ທຳມະດາ. ອ້າຍຢືມຖ່າຍໃຫ້ອ້າຍເດ້ ຈັກໜ້ອຍນະ. ບໍ່ງາມເທົ່າຂອງອ້າຍດອກ. ຮະ? ຂອງອ້າຍມັນຂີ້ລ້າຍເດ້. ຂອງອ້າຍ ແທ້ ດຽວເດີ. ໂອ້ຍ ຢ້ານອາຍແລ້ວບັດນີ້ ຢ່າມານີ້. ບໍ່ ຄັນຖ່າຍໄກແລ້ວມັນບໍ່ຄ່ອຍແຈ້ງ ເວລາເຮົາລົງນະ. ຕ້ອງຖ່າຍມໍ່ໆຈັ່ງຊີ້. ຍິ້ມງາມໆເດີ. ນີ້ເຫັນບໍ່? ປານນາງຟ້າເລີຍ. ບໍ່ເຄີຍເຫັນສາວມົ້ງງາມປານນີ້ເລີຍ. ຍ່າງມາເລີຍ ຍ່າງມາເລີຍ. ຕອນນີ້ພວກນ້ອງບໍ່ໄດ້ເຮັດໄຮ່ເຮັດສວນແມ່ນບໍ່? ແມ່ນ. ອໍ ໜ້າທີ່ຄືເຂົ້າໂຮງຮຽນ ກັບມາຈາກໂຮງຮຽນກໍລ້າງຖ້ວຍລ້າງບ່ວງ. ເຮົາໄປເບິ່ງເຂົາເຈົ້າເກັບອັນນັ້ນເນາະ. ໄປ. ອຸ້ຍ ເກືອບລົ້ມແລ້ວ. ລົ້ມປະງ່າງຢູ່ນີ້ບໍ່ໄດ້ເລີຍເນາະ. ດຽວ ໄມ້ ຈັກໜ້ອຍ. ຮ້ອນແລ້ວເດ້ ອ້າຍຢາກອາບນ້ຳແລ້ວເດ້. ອາບບໍ່? ບໍ່ ໜາວ. ອ້າຍຈ້າງອາບ ອາບບໍ່? ລ້ານໜຶ່ງ ອາບຢູ່. ລ້ານໜຶ່ງອາບຢູ່. ອາບບໍ່ ລ້ານໜຶ່ງ ອາບນ້ຳບໍ່? ລ້ານໜຶ່ງພໍໄດ້ ພໍໄດ້ຢູ່ເນາະ. ຊັ້ນກໍຖ້າອ້າຍຖືກເລກ 800 ລ້ານກ່ອນ ອ້າຍຊິມາຈ້າງ. ມາເບິ່ງອັນແມ່ປ້າເພິ່ນອັນເອົາອັນນີ້. ພວກນ້ອງເຄີຍມາເອົາບໍ່? ເຄີຍມາເອົາຫຼິ້ນຊື່. ອໍ ມາເອົາຫຼິ້ນຊື່ໆ. ເອົາກິນບໍ່ໄດ້ເນາະ. ເອົາກິນກໍໄດ້ຕິ. ບໍ່ຊ່າງເຮັດບໍ່? ນີ້ມາຮຽນນຳປ້ານີ້ນະ. ນີ້ ເຫັນບໍ່? ເພິ່ນຂະຫຍັນແຮງເນາະ. ອັນນີ້ຊອກຂາຍບໍ່ແມ່? ຂາຍບໍ່? ຂາຍບໍ່? ບໍ່ມີບໍ່? ອໍ ບໍ່ ອັນນີ້ມັນຊອກກິນບໍ່ ຫຼືວ່າຊອກຂາຍ? ເອົາໄປເຮັດໝົກ. ໝົກ. ອັນນັ້ນຈະເຮັດທັບແລ້ວແຫຼະ. ທັບຈັ່ງຊີ້ແລ້ວກໍແລ້ວເລີຍເນາະ. ແລ້ວກໍໄປກິນໄດ້ເລີຍເນາະ. ແມ່ນ. ລາວລຸ່ມບໍ່? ແມ່ນ. ອໍ ແມ່ ເບິ່ງນ້ອງສາວລູກງາມບໍ່? ງາມ. ງາມເນາະ ນັ້ນເຫັນບໍ່? ໃຊ່. ແມ່ຂ້ອຍແມ່ກໍວ່າງາມເດ້. ງາມເນາະ ປານນາງຟ້າຕົກມາຈາກສະຫວັນ ແບບບໍ່ເປັນຫຍັງເລີຍນະ ຕົກມາກໍງາມເລີຍ. ໃຊ່ ພວກນ້ອງ ເງິນເນັດຍັງຫຼາຍຢູ່ບໍ່? ຫຼາຍ. ຮະ ດຽວຊິເຕີມເນັດໃຫ້ຈັກໜ່ອຍເດີ. ຈັກໜ່ອຍສົ່ງເບີໃຫ້ ອ້າຍຊິເຕີມເນັດໃຫ້ ຄ່າລົບກວນ. ແຕ່ພວກນ້ອງກໍບໍ່ມີວຽກຢູ່ບ້ານຫຼາຍຕິນະ ນ້ອງຈີ. ອໍ ລູກຄຸນໜູ ຮູ້ບໍ່? ລູກຄຸນໜູ. ຖ້າແມ່ນຜູ້ຊາຍແມ່ນລູກເທວະດາ. ງາມທຳມະຊາດແທ້ເນາະ ຜູ້ສາວມົ້ງເນາະ. ງາມ ງາມ ນ້ອງງາມ ງາມຕະຫຼອດການ ບໍ່ມີຍິງໃດປຽບປານ ເພາະສະຫວັນຍົກໃຫ້ນ້ອງງາມ. ເຄີຍຟັງເພງນີ້ບໍ່? ບໍ່ເຄີຍຟັງ. ເຄີຍຟັງແຕ່ ເລັງມົວໄດ້ເຊື່ອ. ຮ້ອງເພງນີ້ໄດ້ຢູ່ບໍ່? ຮ້ອງມາແລ້ວກະຍ່າງໄປໄດ້ບໍ່? ດຽວອ້າຍຂຶ້ນຕົ້ນໃຫ້ເດີ. ຮ້ອງຮອດໃສກໍໄດ້. ໜ້ອຍໜຶ່ງກໍໄດ້ເນາະ. ດຽວອ້າຍຊິຂຶ້ນຕົ້ນໃຫ້ເດີ. ຮ້ອງບໍ່ເປັນເລີຍ. ຮະ? ເອົ້າ ຕ້ອງເປັນໜ້ອຍໜຶ່ງ. ໂອ້ ເລັງມົວໄດ້ເຊື່ອ ຕໍ່ໄປວ່າຈັ່ງໃດ? ກຸມມົວ ຊິບໍ່? ບໍ່ແມ່ນເດີ. ເອົາຮ້ອງດູ ປາເຍຍ. ຮະ? ເອົາຮ້ອງເພງມົ້ງ ເພງຫຍັງໄດ້ເດ? ຫຶ? ບໍ່ຄ່ອຍຟັງເພງນະ ບໍ່ຮູ້ຮ້ອງ. ຫຶ? ບໍ່ຄ່ອຍຟັງເພງບໍ່? ແມ່ນ. ເອົ້າ ສິ່ງທີ່ພວກນ້ອງມັກແມ່ນມັກອີ່ຫຍັງ? ຫຶ? ເວລາມາແຕ່ງກິນກໍຟັງແຕ່ອັນນິທານມົ້ງ. ອໍ ນິທານມົ້ງບໍ່? ຕ້ອງຟັງນິທານມົ້ງຈຶ່ງງາມແມ່ນບໍ່? ປາດ ຜູ້ສາວນ້ຳປຸຍເນາະ ງາມ. ບອກອ້າຍເດີ ອ້າຍຖອຍຫຼັງມາ. ຄັນມີຄຸ້ມແລ້ວບອກອ້າຍເດີ ອ້າຍຊິບໍ່ເບິ່ງທາງຫຼັງ. ເບິ່ງແຕ່ພວກນ້ອງນີ້ແຫຼະ ເບິ່ງແຕ່ຄົນງາມ. ບອກແລ້ວລ້ຽວຊ້າຍລ້ຽວຂວາເດີ. ປາດ ງາມ. ທາງຫຼັງກໍງາມເນາະ ພູເຂົາພຸ້ນ. ເຂົາເອີ້ນພູອີ່ຫຍັງ? ຫຶ? ເຂົາເອີ້ນພູຫຍັງ? ພວກນ້ອງຄືບໍ່ບອກອ້າຍມາທາງນີ້ເລີຍ ຄືວ່າຢຽບຫຍ້າເລີຍ. ທາງຫຼັງເຂົາເອີ້ນພູອີ່ຫຍັງພຸ້ນ? ບໍ່ຮູ້ຊື່. ບໍ່ຮູ້ຊື່ບໍ່? ອໍ ພູເຂົາກໍງາມເນາະ ຜູ້ສາວນ້ຳປຸຍກໍງາມເນາະ. ງາມ ງາມ ງາມ. ສອງຄົນນີ້ອະນາຄົດຊິເປັນແມ່ຄົວແລ້ວໄດ໋ເນາະ. ແຕ່ງກິນໄດ໋. ມື້ໜ້າລາວແຕ່ງກິນໃຫ້ອ້າຍແດ່ເດີ. ອ້າຍຊິຊື້ອັນອາຫານມາໃຫ້ພວກນ້ອງເຮັດເດີ. ໂອເຄບໍ່? ໂອເຄ ສອງຄົນແຫຼະເນາະ. ຊິເຮັດຢູ່ເຮືອນຜູ້ໃດ? ເຮືອນຜູ້ໃດໂອເຄເລີຍ? ເຮືອນເພິ່ນກໍໄດ້. ເພາະພໍ່ແມ່ບໍ່ຮ້າຍຫັ້ນນະ. ບໍ່ ພໍ່ແມ່ບໍ່ຮ້າຍຕິ? ອໍ ລູກຄົນໜູ ລູກຄົນໜູ ງາມແຮງ. ນ້ອງປາເຍຍໂສດຢູ່ແມ່ນບໍ່? ແຈກເບີໄດ້ບໍ່? ໄດ້. ໂອເຄ. ລືມເບີລະ. ອ້າຍກໍເບິ່ງນ້ອງຄຸ້ນໆຢູ່ນະ ເມື່ອກີ້ນະ ຄຸ້ນໆຢູ່. ອ້າຍເຄີຍສຳພາດນ້ອງແລ້ວນະ ນ້ອງປາເຍຍເນາະ. ແຕ່ຕອນນັ້ນນ້ອງປາເຍຍວ່າມີແຟນແລ້ວບໍ່ແມ່ນ? ບໍ່. ວ່າໂສດນະ ຫຼືວ່າມີແຟນ? ໂສດ. ໂສດນະ. ໂອເຄ ເອົາ ລົບກວນນ້ອງໆເພິ່ນຫຼາຍແລ້ວ. ບໍ່. ບໍ່ເປັນຫຍັງເນາະ. ບໍ່ເປັນຫຍັງເດີຄົນງາມ ແຄ່ໄດ້ຖາມເຖິງຄວາມເປັນໄປ ແຄ່ໄດ້ໃສ່ໃຈໃນເລື່ອງທີ່ເທີບໍ່ຫົວຊາ. ເຄີຍຟັງເພງກ້ອງຫ້ວຍໄລ່ບໍ່? ບໍ່. ບໍ່ເຄີຍຟັງບໍ່? ປອຍລອຍແກ້ມນ້ອງປອຍລອຍ ເຄີຍຟັງບໍ່? ເຄີຍ. ຮ້ອງໃຫ້ຟັງໜ້ອຍໜຶ່ງ. ລອງຮ້ອງເບິ່ງດູ. ບໍ່. ຫຍັງກໍ ອັນ ຄຳໜຶ່ງກະເຖົ້າ ສອງຄຳກະຍັງຮ້ອງເຖົ້າຫັ້ນນາ. ພໍ່ແມ່ຂອງເຈົ້າບໍ່ເວົ້າບໍ່ບອກສອນຫວາ ຮ້ອງອ້າຍຮ້ອງພີ່ ຄຳດີໆ ຮ້ອງໝີຮ້ອງປາ. ເຂົາມັກຫຼິ້ນຕິກຕັອກເດ້ເນາະ. ພວກນ້ອງຄືບໍ່ຕອບມາ? ຮ້ອງເຖົ້າມັນຊິຕາຍຫວາຫັ້ນນະ ຮ້ອງເຖົ້າມັນຕົກໃຈຫວາ ພາໃຫ້ຫົວໃຈລ້າຫຼອຍ. ໂຢ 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 ແລ້ວກະເຕັ້ນດ້ວຍບັດນີ້. ເຮັດຈັ່ງໃດນະ ນ້ອງປາເຍຍ? ໂຢ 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 ປອຍລອຍແກ້ມນ້ອງປອຍລອຍ. ໂອ້ຍ ມື້ນີ້ກະມ່ວນຄັກພີ່ນ້ອງເນາະ. ເຈີແຕ່ຜູ້ສາວງາມໆເນາະ. ບ່າວນຶກໄປທາງໃດກະເຈີແຕ່ຜູ້ສາວງາມ. ບັດຄົນອື່ນວ່າມາບໍ່ເຫັນຜູ້ສາວຈັກຄົນວ່າຊັ້ນ. ອ້າຍນຶກຄືວ່າມາແຕ່ຜູ້ສາວເນາະ ນັກລ່າຜູ້ສາວ. ເທີ ພີ່ນ້ອງ ງາມ ງາມ ງາມ. ສາວມົ້ງສອງຄົນນີ້ງາມແຮງ ງາມອີ່ຫຼີນີ້ແຫຼະ. ບໍ່ແມ່ນງາມຂີ້ຕົວະແຫຼະ ງາມອີ່ຫຼີນີ້ແຫຼະ. ອາຍບໍ່? ຖ່າຍຊິອາຍບໍ່? ມີຄົນຢູ່ທາງລົດເຫັນ ບໍ່ອາຍຕິ? ບໍ່ ເຮົາບໍ່ຮູ້ຈັກເຂົາເນາະ ບໍ່ປານໃດເນາະ. ອ້າຍລືມ ນ້ອງປາເຍຍໂສດບໍ່? ແມ່ນ. ແຈກເບີໄດ້ເນາະ? ຈື່ເບີຢູ່ບໍ່? ອ່ານມາເລີຍ. ຮະ? ບໍ່ຈື່. ບໍ່ຈື່. ໂທລະສັບນ້ອງເດ? ຮະ? ເຟສກໍໄດ້. ເອົ້າ ໂສດແຈກໄດ້ບໍ່? ຫຶ? ແຈກເຟສຫຼືເບີ? ເບີກໍໄດ້ ເຟສກໍໄດ້ ເອົາແລ້ວແຕ່ນ້ອງ. ນ້ອງຈີ້ແທ້ມີເຈົ້າຂອງແລ້ວ ບໍ່ກ້າກວນແຫຼະ ຢ້ານແຟນຊິເອົາຄ້ອນຕີມາທັບຫົວ. ງາມ ງາມ. ແຈກຕິກຕັອກພວກນ້ອງແດ່ ຕິກຕັອກຄົນຕິດຕາມຈັກລ້ານແລ້ວພວກນ້ອງນະ? ບໍ່ຮອດລ້ານ. ບໍ່ຮອດລ້ານ ຈັກແສນແລ້ວ? ຄົນດັງຕົວະນີ້ ອ້າຍເຫັນຢູ່ຕິກຕັອກ. ບໍ່ ບໍ່ໄດ້ດັງ. ບໍ່ແມ່ນນະ. ໃສ່ ແຈກເຟສບໍ່ ຫຼືແຈກເບີ? ເຟສ ຊື່ວ່າ ເບິ່ງ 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 ບາງທີເຂົາພິມບໍ່ອັນນັ້ນນະ. ຊື່ວ່າ ອ່ານດູ ດຽວ ດຽວ ປາເຍຍວື. ປາເຍຍວື ອັນນີ້ເປັນພາສາມົ້ງເນາະ. ແມ່ນ. ອໍ PAJNYIAGVWJ ອັນນີ້ແມ່ນວືເນາະ VWJ ເນາະ ວືເນາະ. ໂອເຄພີ່ນ້ອງເນາະ ກະບ່າວນຶກກະລົບກວນນ້ອງໆເພິ່ນດົນພໍສົມຄວນເນາະ ນ້ອງໆເພິ່ນກະຄືຊິລຳຄານບ່າວນຶກ ເຂົ້າໃຈບໍ່? ຮະ? ບໍ່ລຳຄານອ້າຍບໍ່? ບໍ່. ບໍ່ນະ. ມ່ວນ. ມ່ວນບໍ່? ໄປ ໄປເອົາລົດເລີຍ ແລ້ວກະຢ່າລືມສົ່ງເບີໃຫ້ອ້າຍເດີ. ໂດຍ. ອ້າຍຊິເຕີມບັດໃຫ້ ຜູ້ລະສາມບັດເນາະ ໂອເຄບໍ່? 30 ຜູ້ລະ 30. ຕອນນີ້ຈັກໂມງແລ້ວ? ຕອນນີ້ ມື້ໜ້າກ່ອນ ຖ້າມີຍອດວິວຫຼາຍໆແລ້ວ ອ້າຍຊິເຕີມບັດໃຫ້ອີກ. ໃຈ. ຄັນອ້າຍບໍ່ໄດ້ມານະ ອ້າຍຊິໂອນເອົາ ໂອນທາງບັນຊີເລີຍ. ໂອເຄ ຂອບໃຈເດີ ນ້ອງປາເຍຍເດີ. ໃຈ. ນ້ອງປາເຍຍ ນ້ອງຈີເນາະ. ຂອບໃຈ ຂອບຄຸນເນາະ ທີ່ໃຫ້ເຮົາມາສຳພາດ ມາຖ່າຍຄລິບເນາະ. ໂດຍ ຂອບໃຈ ຂອບໃຈ. ດຽວໆ ໄປທາງໃດໃຫ້ມັນແຈ້ງໆ ທາງນີ້ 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 ໄປຈີນ. ຕາກ້ອງລົງມາດຽວນີ້. ອ້າຍໜ້າຈະຊິໄດ້ນອນນີ້ແຫຼະ ມັນເດີນທາງໄກນະ. ພວກນ້ອງມີເຕັນບໍ່? ບໍ່. ຮະ? ເຕັນນອນນະ? ບໍ່ ບໍ່. ບໍ່ມີບໍ່? ໂອ້ ອ້າຍວ່າຊິຢືມຢູ່ ໃຫ້ຢອກຊື່ໆເດີ. ໂອເຄພີ່ນ້ອງເນາະ ກະມື້ນີ້ກະໂຊກດີແຕ່ເຊົ້າພີ່ນ້ອງເນາະ ເຈີແຕ່ຜູ້ສາວງາມໆເນາະ ປານດາລານາງງາມນີ້ແຫຼະພີ່ນ້ອງເນາະ. ມື້ເຊົ້ານີ້ແມ່ນເຈີຜູ້ສາວນ້ຳຍາມເນາະ ມາຫຼິ້ນຢູ່ນີ້ເນາະ. ຕອນແລກນີ້ກະເຈີໃສ່ນ້ອງຈີກັບນ້ອງປາເຍຍເນາະ. ນ້ອງປາເຍຍໂສດຢູ່ເດີເນາະ ໃຜຢາກຈີບກະຕິດຕໍ່ມາທາງເຟສບຸກທີ່ນ້ອງເອົາໃຫ້ຫວ່າງກີ້ນີ້ເດີເນາະ. ແຕ່ນ້ອງປາຈີແທ້ມີຜູ້ບ່າວແລ້ວ ມີເຈົ້າຂອງແລ້ວເນາະ. ຢ່າໄປແຊັດຫາໄດ໋ ຈັກໜ່ອຍກຳລັງຢູ່ກັບແຟນນີ້ ແຊັດໄດ້ ແຟນຕອບແຊັດບໍ່ໄດ້ເດ້ເນາະ. ໂອເຄເນາະ ຂອບໃຈເດີ. ໃຈ. ຈັກໜ່ອຍບ່າວນຶກຊິເຕີມບັດໃຫ້ນ້ອງໆເພິ່ນເນາະ ຜູ້ລະສາມບັດເນາະ ຄ່າລົບກວນ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີ. ສະບາຍດີ. ບາຍບາຍ. ໄປນອນ.